ສະບາຍດີເນາະທຸກຄົນເນາະ ມາພົບຊ່ອງໜຸ່ມນ້ອຍບ້ານນາເຊັ່ນເກົ່າເຊັ່ນເຄີຍທຸກຄົນ. ວັນນີ້ມາພາທຸກຄົນເບິ່ງບັນຍາກາດສັກກ້າເນາະ ສັກກ້າເຂົ້ານາ. ເລີ່ມທີ່ຈະຮອດລະດູການເນາະ ຄົນບ້ານເຮົາ. ດຽວນີ້ກະເລີ່ມ ແຕ່ລະເຈົ້າກະເລີ່ມມາສັກກ້າເນາະ. ດຽວພາທຸກຄົນມາເບິ່ງບັນຍາກາດ. ມື້ນີ້ກະຖືວ່າມານຳກັນຫຼາຍຄົນ. ກະຖືວ່າໜຸ່ມນ້ອຍເອງກະຫ່າງຫາຍໄປນານເນາະ ບໍ່ໄດ້ອັບວິດີໂອໃຫ້ FC ທຸກຄົນໄດ້ຮັບຊົມເນາະ. ຊ່ວງນີ້ກະຖືວ່າຫຍຸ້ງວຽກເນາະທຸກຄົນ ກະມີແຕ່ໄປສວນແດ່ ແລ້ວກະກະກຽມທີ່ຈະເຮັດນາແດ່ເນາະ ເຂົ້າຕາມລະດູການ. ອັນນີ້ເນາະ ວິທີແຕ່ລະບ່ອນບໍ່ຄືກັນເນາະ. ອັນນີ້ເປັນທົ່ງນາທຸກຄົນ. ບາງຄົນນີ້ອາດຈະເປັນການຫວ່ານເອົາເນາະ ຫວ່ານແບບເຮົາໄຖຢູ່ກາງນາເລີຍເນາະ ແລ້ວກະໃຊ້ວິທີການຫວ່ານເອົາ. ແຕ່ວ່າບາງຄົນກະບໍ່ໄດ້ຫວ່ານ ກະແລ້ວແຕ່ວິທີຂອງເຮົາເນາະ. ອັນນີ້ມື້ນີ້ກະມານຳກັນ ຂອງເຮົາກ່ອນໄປປຸກເຂົ້າ ຕ້ອງເອົາລຸງຕົວນີ້ໄປກ່ອນ ກ່ອນວ່າເຮົາຊິຫ້າມໄປໄຖລົງນາ ມັນຕ້ອງເອົາລຸງສັກກ້າກ່ອນ ຍັກໆ ອັນນີ້. ອັນນີ້ມາສັກກ້າເນາະ ເປັນວິທີ ສ່ວນຫຼາຍເຂດບ້ານເຮົານີ້ບໍ່ໄດ້ຫວ່ານເອົາເນາະ ສ່ວນຫຼາຍເຮົາເປັນການມາສັກກ້າເອົາເນາະ. ວິທີໃນການເຮັດນີ້ ອັນນີ້ເຮົາມາເບິ່ງ. ແຕ່ລະເຈົ້ານີ້ກະແລ້ວແຕ່ວ່ານາຜູ້ໃດກວ້າງ ກະອາດຈະເປັນການມາສັກກ້າຫຼາຍເປົາເອົາເນາະ. ອັນນີ້ກະຖືວ່າເອົາມາສາມເປົາເຄິ່ງ ແຕ່ກະບໍ່ຮູ້ວ່າຈະແລ້ວບໍ່ມື້ນີ້ ເພາະວ່າຖືວ່າຄົນບໍ່ຫຼາຍປານໃດເນາະ ຄົນເຮົາບໍ່ຫຼາຍປານໃດ. ໃຫ້ທຸກຄົນເບິ່ງວິຖີຊີວິດຄົນບ້ານເຮົາເນາະ. ຖ້າຄົນໃດເຄີຍເຮັດນາເນາະ ອາດຈະຮູ້ດີເນາະ ອັນນີ້ວິທີໃນການ ແຕ່ວ່າເຄີຍເຫັນແຕ່ລະເຂດເນາະ ບາງເຂດນີ້ເຂົາຈະໃຊ້ວິທີການຫວ່ານເອົາເນາະ ຫວ່ານເອົາອາດຈະງ່າຍກວ່າ. ແຕ່ວ່າເຂດນີ້ສ່ວນຫຼາຍນີ້ຈະບໍ່ຫວ່ານ. ຄົນຫວ່ານເອົານີ້ຈະເປັນເຂດທົ່ງພຽງຫຼາຍກວ່າເນາະ ເປັນນາແບບກວ້າງໆ ແບບເຂົາໃຊ້ເປັນລົດ ເປັນລົດຟອດ ລົດນັ້ນໄຖເອົາເນາະ. ອັນນີ້ເຮົາໃຊ້ເປັນລົດໄຖນາເນາະ ນາບໍ່ກວ້າງ ເຈົ້າໜຶ່ງກະມາສັກກ້ານີ້ກະມີແຕ່ປະມານສອງສາມເປົາ ຫຼືວ່າສີ່ເປົາເນາະ. ປົກກະຕິເຂດບ້ານເຮົາກະເປັນແບບນີ້ເນາະ. ອັນນີ້ກະຖືວ່າມານຳກັນກະຫຼາຍຄົນເນາະ ມ່ວນຊື່ນໄປເນາະ ວິຖີຊີວິດຄົນບ້ານເຮົາ. ບ້ານເຮົາກໍມີທັງເດັກນ້ອຍ ກໍມີທັງຄົນແກ່ ຕານຳມ່ວນເນາະ. ບາຍບາຍ ກໍຖືວ່າຄ່ອຍຄ່ຳຍາມແລງມາເລື້ອຍເນາະ ແຕ່ວ່າຍັງບໍ່ແລ້ວເທື່ອ ຍັງອີກຢູ່ເປົາໜຶ່ງ ອີກເປົາໜຶ່ງເນາະ ຢູ່ໂຕເຮົາເຫັນໂຕນັ້ນເນາະ. ກະຖ້າໝົດໂຕອັນເປົາໂຕນີ້ນີ້ ກະຖືວ່າເຮົາໝົດໄປສອງເປົາເຄິ່ງເນາະ. ສັກກ້າມື້ນີ້ກະຖືວ່າເອົາເຂົ້າມາຢູ່ສາມເປົາເຄິ່ງ ຍັງອີກເປົາໜຶ່ງ. ດຽວນີ້ກະເລີ່ມທີ່ຈະຄ່ອຍຄ່ຳຍາມແລງມາເລື້ອຍໆ ທຸກຄົນ. ດຽວມາເບິ່ງເນາະ ວິທີການ ອັນນີ້ທຸກຄົນເອີຍ ແບບດັ້ງເດີມແບບບ້ານເຮົາເນາະ ເປັນຮອດລະດູການເຮັດນາເນາະ ເປັນການສັກເຂົ້າກ້າເນາະ ເຂົ້າກ້າເຂົ້ານາ. ກະທີ່ໜຸ່ມນ້ອຍເວົ້າໄປເນາະ ບາງບ່ອນບາງເຂດກະເປັນການຫວ່ານເອົາຢູ່ກາງນາເລີຍເນາະ ແຕ່ວ່າບ້ານເຮົາ ສ່ວນຫຼາຍການນິຍົມຂອງບ້ານເຮົາເນາະ ເຂດບ້ານເຮົານີ້ກະເປັນການມາສັກເອົາເນາະທຸກຄົນ ເປັນການສັກກ້າ. ມື້ນີ້ກະມານຳກັນທີ່ເຮົາເຫັນເນາະ ກະຫຼາຍຄົນ ຖືວ່າວິຖີຊີວິດຄົນບ້ານເຮົາແບບງ່າຍໆ. ອຸປະກອນກໍຄືເປັນໄມ້ແບບນີ້ ທຸກຄົນເອີຍ ໄມ້ແບບນີ້ເນາະ. ເປັນໄມ້ແບບນີ້. ກໍຄືອາດຈະໝົດຕົວນີ້ນະ ໝົດຕົວນີ້ກໍອາດຈະຢຸດແລ້ວເນາະ ເລີ່ມທີ່ຈະຄ່ອຍຄ່ຳຍາມແລງມາແລ້ວທຸກຄົນ. ໄປໄດ້ກໍຝາກທຸກຄົນເດີ ໄປກົດໄລ ກົດແຊ ກົດ Subscribe ຫຼືວ່າກົດຕິດຕາມເນາະ ເພື່ອທຸກຄົນຈະບໍ່ພາດຄລິບໃໝ່ໆ. ພົບກັນຄລິບໜ້າ.